ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບວິດີໂອນີ້ ເຮົາລອງມາຕິດຕາມຄວາມຄືບໜ້າຂອງສົງຄາມລະຫວ່າງອາເມລິກາກັບອີຣານນຳກັນອີກເທື່ອໜຶ່ງທ່ານຜູ້ຊົມ. ເຊິ່ງໃນໄລຍະຫຼັງໆນັ້ນ ພວກເຮົາຈະສັງເກດເຫັນວ່າອາເມລິການັ້ນສະຫງົບປາກສະຫງົບຄຳ ແລະກໍຢຸດຕິການໂຈມຕີປະເທດອີຣານຊົ່ວຄາວເປັນໄລຍະເວລາ 4 ວັນທ່ານຜູ້ຊົມ. ເຊິ່ງໃນໄລຍະເວລາ 4 ວັນນັ້ນ ກໍສ້າງຄວາມແປກໃຈ ແລະກໍສ້າງຄວາມມຶນງົງສົງໄສໃຫ້ກັບນານາຊາດວ່າ ເປັນຫຍັງສະຫະລັດອາເມລິການັ້ນຈຶ່ງຢຸດຕິປະຕິບັດການການໂຈມຕີປະເທດອີຣານເຖິງ 4 ວັນທ່ານຜູ້ຊົມ. ແຕ່ວ່າມາຖັດຈາກ 4 ວັນມານັ້ນ ສະຫະລັດອາເມລິກາກໍທຳການປະຕິບັດການ ຫຼືວ່າເປີດສາກໂຈມຕີປະເທດອີຣານຄືນ ຫຼືວ່າຮອບໃໝ່ອີກແລ້ວທ່ານຜູ້ຊົມ. ໂດຍສະຫະລັດອາເມລິການັ້ນກໍມັກຈະກ່າວຫາ ແລະກໍກ່າວອ້າງວ່າເປັນການຕອບໂຕ້ການກະທຳຂອງປະເທດອີຣານ ທີ່ບັງອາດໂຈມຕີຖານທັບຂອງຕົນເອງຢູ່ໃນຈໍແດນ ແລະກໍຢູ່ໃນປະເທດອື່ນໆໃນພູມິພາກຕາເວັນອອກກາງນັ້ນເອງທ່ານຜູ້ຊົມ. ແລະສິ່ງນີ້ອາເມລິກາກໍອ້າງວ່າເຮັດໃຫ້ບັນດາອາວຸດຍຸດໂທປະກອນ, ຊັບສິນກອງທັບຂອງສະຫະລັດອາເມລິການັ້ນເສຍຫາຍໜັກໜ່ວງ. ພ້ອມກັນນັ້ນກໍຍັງມີກຳລັງພົນບາດເຈັບ ແລະກໍເສຍຊີວິດນຳອີກດ້ວຍ. ເພາະສະນັ້ນ ອາເມລິກາຈຶ່ງທຳການຕອບໂຕ້ ຫຼືວ່າທຳການໂຈມຕີກັບປະເທດອີຣານນັ້ນເອງທ່ານຜູ້ຊົມ. ແຕ່ວ່າອີຣານເອງກໍບໍ່ນ້ອຍໜ້າທ່ານຜູ້ຊົມ. ຫຼັງຈາກທີ່ສະຫະລັດອາເມລິກາໄດ້ທຳການໂຈມຕີປະເທດອີຣານຄັ້ງໃໝ່ແລ້ວ, ອີຣານເອງກໍໄດ້ທຳການຕອບໂຕ້ກັບ ຫຼືວ່າສວນກັບສະຫະລັດອາເມລິກາແບບຮ້ອນເດັດເຜັດມັນ ແລະກໍໜັກໜ່ວງເຊັ່ນດຽວກັນ. ເຊິ່ງອີຣານເອງກໍໄດ້ອອກມາເປີດເຜີຍຕໍ່ສາທາລະນະຊົນໃຫ້ໄດ້ຮັບຊາບນຳກັນວ່າ ອີຣານນັ້ນສາມາດດັບສູນ ຫຼືວ່າທຳລາຍອາວຸດຍຸດໂທປະກອນຕ່າງໆຂອງສະຫະລັດອາເມລິການັ້ນໄດ້ຫຼາຍລາຍການດ້ວຍກັນທ່ານຜູ້ຊົມ. ບໍ່ວ່າຈະເປັນລະບົບປ້ອງກັນໄພທາງອາກາດເປັນຕົ້ນ ແລະກໍທີ່ສຳຄັນອາເມລິກາກໍຖືກຍິງຖະຫຼົ່ມ ຫຼືວ່າທຳລາຍ F-35 ເຊິ່ງ F-35 ນັ້ນກໍເປັນອາວຸດຍຸດໂທປະກອນທີ່ມີອານຸພາບການທຳລາຍລ້າງສູງ ແລະກໍມີຄວາມທັນສະໄໝ ຫຼືວ່າມີເຕັກໂນໂລຊີທີ່ທັນສະໄໝນັ້ນແຫຼະ, ແຕ່ກໍຖືກປະເທດອີຣານນັ້ນທຳລາຍໃຫ້ເສຍຫາຍເຖິງວ່າສາມລຳດ້ວຍກັນ. ອັນນັ້ນຄືການກ່າວອ້າງຂອງປະເທດອີຣານ. ພ້ອມກັນນັ້ນ ອີຣານເອງກໍຍັງບອກວ່າ ນອກຈາກອີຣານຈະສາມາດທຳລາຍອາວຸດຍຸດໂທປະກອນ ຫຼືວ່າ F-35 ຂອງອາເມລິກາເສຍຫາຍເຖິງສາມລຳແລ້ວ, ກໍຍັງມີອີກສາມລຳທີ່ເສຍຫາຍໜັກ ຫຼືວ່າເປ້ເພໜັກ ເຊິ່ງບໍ່ສາມາດນຳກັບມາໃຊ້ໄດ້ອີກແລ້ວທ່ານຜູ້ຊົມ. ເຊິ່ງ F-35 ຂອງສະຫະລັດອາເມລິການັ້ນ ກໍເປັນທີ່ຮັບຮູ້ກັນດີວ່າເປັນເຄື່ອງບິນຫາຍໂຕໄດ້ ແລະກໍເປັນເຄື່ອງບິນທີ່ປະກອບໄປດ້ວຍເຕັກໂນໂລຊີຂັ້ນສູງ ແລະກໍເຮັດໃຫ້ຄູ່ຕໍ່ສູ້ ຫຼືວ່າສັດຕູຂອງສະຫະລັດອາເມລິການັ້ນ ຕ່າງກໍຫວາດກົວໄປຕາມໆກັນ ເພາະລະບົບເຣດາ ຫຼືວ່າລະບົບປ້ອງກັນໄພທາງອາກາດຕ່າງໆນັ້ນ ບໍ່ສາມາດຈັບມັນໄດ້. ເພາະສະນັ້ນ ເປັນການຍາກທີ່ຈະທຳລາຍ F-35 ຂອງສະຫະລັດອາເມລິການີ້ໄດ້. ແຕ່ວ່າອີຣານເອງກໍມີຂີດຄວາມສາມາດພຽງພໍ, ມີຄວາມສາມາດເຖິງຂະໜາດວ່າຍິງທຳລາຍ F-35 ຂອງສະຫະລັດອາເມລິການັ້ນໃຫ້ເສຍຫາຍເຖິງວ່າຫົກລຳດ້ວຍກັນທ່ານຜູ້ຊົມ. ແລະ F-35 ນີ້ມູນຄ່າຂອງມັນນັ້ນບໍ່ໜ້ອຍທ່ານຜູ້ຊົມ. ຕາມທີ່ຂ້າພະເຈົ້າເສີດເບິ່ງໃນອິນເຕີເນັດກໍດີ ໃນອັນ Open Source ອີ່ຫຍັງຕ່າງໆກໍດີເນາະ, ຂ້າພະເຈົ້າສັງເກດເຫັນວ່າ F-35 ຂອງສະຫະລັດອາເມລິການັ້ນ ລາຄາມັນນັ້ນມີນັບຕັ້ງແຕ່ 110 ລ້ານໂດລາສະຫະລັດ ໄປເຖິງຂັ້ນວ່າ 135 36 ລ້ານໂດລາສະຫະລັດ, ສະເລ່ຍແລ້ວຕົກລຳໜຶ່ງປະມານຢູ່ 123 ລ້ານໂດລາສະຫະລັດ ແລະ ຖ້າວ່າຕົກເປັນເງິນລາວ ໂອ້ຍ ນັບບໍ່ຫວາດບໍ່ໄຫວທ່ານຜູ້ຊົມ. ເຊິ່ງຖ້າລວມກັນແລ້ວຫົກລຳນີ້ ກໍເຮັດໃຫ້ສະຫະລັດອາເມລິການັ້ນສູນເງິນໃນເວລາດຽວກັນຫັ້ນນະ ເກືອບວ່າ 1000 ລ້ານໂດລາສະຫະລັດທ່ານຜູ້ຊົມ. ຊິເຮັດໃຫ້ອາເມລິການັ້ນບໍ່ຢາກຮ້າຍ ອັນຫຍັງເຂົາເອີ້ນວ່າຄວັນອອກຫູໄດ້ຈັ່ງໃດ? ອາເມລິກາເອງນີ້ ເຮົາກໍຕ້ອງມາຕິດຕາມເບິ່ງນຳກັນຕໍ່ໄປວ່າ ຈະມີປະຕິກິລິຍາ ຫຼືວ່າມາດຕະການຕອບໂຕ້ປະເທດອີຣານແນວໃດ ໃນກໍລະນີທີ່ອີຣານນັ້ນສ້າງຄວາມເສຍຫາຍໃຫ້ກັບສະຫະລັດອາເມລິກາຫຼາຍ ແລະກໍໜັກໜ່ວງເຖິງຂະໜາດນີ້ທ່ານຜູ້ຊົມ. ເຮົາຕ້ອງຕິດຕາມເບິ່ງນຳກັນຕໍ່ໄປ. ຂ້າພະເຈົ້າບໍ່ເຊື່ອວ່າອາເມລິການັ້ນຈະນັ່ງນິ່ງ ຫຼືວ່າຈະນັ່ງເບິ່ງ ຫຼັບຕາ ຫຼັບຫູຫຼັບຕາ ບໍ່ຕອບໂຕ້ປະເທດອີຣານຢ່າງເດັດຂາດທ່ານຜູ້ຊົມ. ອາເມລິກາຕ້ອງອອກມາຕອບໂຕ້ປະເທດອີຣານຢ່າງແນ່ນອນ, ຕ່າງແຕ່ວ່າຈະອອກມາຕອບໂຕ້ດ້ວຍວິທີໃດເທົ່ານັ້ນ, ອັນນີ້ເຮົາຕ້ອງລໍຖ້າຕິດຕາມເບິ່ງນຳກັນ. ແລະ ບາດນີ້ ການທີ່ສະຫະລັດອາເມລິກາ ຫຼືວ່າເຄື່ອງບິນສະຫະລັດອາເມລິກາ ຖືກປະເທດອີຣານໂຈມຕີໄດ້, ຖືກອີຣານທຳລາຍໃຫ້ເສຍຫາຍໜັກໜ່ວງໄດ້ນັ້ນ, ມັນກໍເປັນການພິສູດວ່າແທ້ຈິງແລ້ວ ອາເມລິກາເອງກໍມີຈຸດອ່ອນເຊັ່ນດຽວກັນເດ້ທ່ານຜູ້ຊົມ. ອາເມລິກາມີຈຸດອ່ອນຫຼາຍ, ອາເມລິການີ້ບໍ່ສາມາດປົກປ້ອງ ຫຼືວ່າປ້ອງກັນຕົນເອງໄດ້ແບບຕະຫຼອດ 24 ຊົ່ວໂມງໄດ້. ມັນມີຊ່ອງວ່າງ, ເພາະສະນັ້ນຊ່ອງວ່າງນີ້ຈຶ່ງເຮັດໃຫ້ປະເທດອີຣານນັ້ນສາມາດໂຈມຕີ ແລ້ວກໍເຮັດໃຫ້ສະຫະລັດອາເມລິການັ້ນເສຍຫາຍໜັກໜ່ວງ. ນີ້ສະແດງວ່າອາເມລິການັ້ນມີຈຸດອ່ອນຈຸດນີ້ ແລະ ສັດຕູຂອງສະຫະລັດອາເມລິການັ້ນກໍໜ້າຈະຈ້ອງຕາເປັນມັນເຊັ່ນດຽວກັນວ່າ ຂະໜາດອີຣານນັ້ນຍັງສາມາດໂຈມຕີເຄື່ອງບິນເທບ ຫຼືວ່າການເກັບມ້ຽນ ການເກັບຮັກສາອາວຸດຍຸດໂທປະກອນເທບຂອງສະຫະລັດອາເມລິການີ້ໄດ້ ແລ້ວປະເທດຕ່າງໆນີ້ກໍຕ້ອງສາມາດທຳລາຍເຄື່ອງບິນເທບ ຫຼືວ່າຈຸດເກັບມ້ຽນ ຈຸດເກັບປົກປັກຮັກສາອາວຸດເທບຂອງສະຫະລັດອາເມລິການີ້ໄດ້ເຊັ່ນດຽວກັນທ່ານຜູ້ຊົມ, ໂດຍສະເພາະແມ່ນຈີນກັບຣັດເຊຍນີ້. ຂ້າພະເຈົ້າເຊື່ອແນ່ວ່າສອງປະເທດນີ້ກໍຄົງຈະຈ້ອງຕາເປັນມັນເຊັ່ນດຽວກັນວ່າ ຂະໜາດອີຣານຍັງທຳລາຍໄດ້ ແລະ ເປັນຫຍັງຈີນກັບຣັດເຊຍນີ້ຊິບໍ່ສາມາດທຳລາຍເຄື່ອງບິນເທບ ຫຼືວ່າ F-35 ຂອງສະຫະລັດອາເມລິການີ້ໄດ້? ນີ້ ມັນເປັນແນວນັ້ນເດ້ທ່ານຜູ້ຊົມ. ແລະ ອີກປະການໜຶ່ງ ອາເມລິກາເອງກໍຄົງຈະຫວາດລະແວງກ່ຽວກັບພວກອາວຸດຍຸດໂທປະກອນ ຫຼືວ່າເຄື່ອງບິນເທບຕ່າງໆຂອງສະຫະລັດອາເມລິການີ້ເຊັ່ນດຽວກັນວ່າ ໂອ້ຍ ຈະເອົາເຄື່ອງບິນເຫຼົ່ານີ້ໄປເກັບມ້ຽນຢູ່ໃສ? ເຫັນບໍ່? ມັນກໍສ້າງຄວາມກົດດັນ ສ້າງຄວາມຫວາດລະແວງໃຫ້ກັບສະຫະລັດອາເມລິກາເຊັ່ນດຽວກັນເດ້ທ່ານຜູ້ຊົມ. ເພາະນັບແຕ່ນີ້ເປັນຕົ້ນໄປ ຈຸດເກັບມ້ຽນ ຫຼືວ່າສາງເກັບມ້ຽນອາວຸດຍຸດໂທປະກອນເທບຕ່າງໆຂອງສະຫະລັດອາເມລິການັ້ນ ຈະບໍ່ມີຄວາມປອດໄພອີກຕໍ່ໄປແລ້ວທ່ານຜູ້ຊົມ. ບໍ່ວ່າອາເມລິການັ້ນຈະເກັບມ້ຽນໄວ້ຢູ່ໃສກໍແລ້ວແຕ່ ອາເມລິກາກໍມີຄວາມຫວາດລະແວງຫຼາຍຂຶ້ນ ໜັກຂຶ້ນຕໍ່ໄປທ່ານຜູ້ຊົມ. ເພາະວັນດີຄືນດີ ເຄື່ອງບິນເທບເຫຼົ່ານັ້ນກໍອາດຈະຖືກທຳລາຍຈາກສັດຕູກໍເປັນໄປໄດ້ ອັນນັ້ນອັນໜຶ່ງ. ອັນຖັດມາ ສະຫະລັດອາເມລິກາກໍຄົງຈະຫວາດລະແວງສົງໄສວ່າ ເປັນຫຍັງປະເທດອີຣານນັ້ນຈຶ່ງສາມາດທຳລາຍອາວຸດເທບ ຫຼືວ່າເຄື່ອງບິນເທບຂອງຕົນເອງໄດ້ ແລະ ໂຈມຕີໄດ້ແບບແມ່ນຢຳເຖິງຂະໜາດນີ້? ມັນໄດ້ຮັບການສະໜັບສະໜູນ ແລະ ກໍຊ່ວຍເຫຼືອຈາກປະເທດອື່ນຫຼືບໍ່? ໂດຍສະເພາະແມ່ນຈາກປະເທດຣັດເຊຍ ແລະ ກໍຈາກປະເທດຈີນນີ້ເປັນຕົ້ນ. ອາເມລິກາໜ້າຈະຫວາດລະແວງສົງໄສປະເທດຈີນ ແລະ ກໍປະເທດຣັດເຊຍຢ່າງແນ່ນອນທ່ານຜູ້ຊົມ. ບໍ່ມີວິທີການອື່ນ ຫຼືວ່າບໍ່ມີແນວທາງອື່ນເປັນໄປໄດ້ ນອກຈາກປະເທດຣັດເຊຍກັບປະເທດຈີນ ຈະໃຫ້ການສະໜັບສະໜູນ ແລະ ກໍຊ່ວຍເຫຼືອ ໂດຍສະເພາະແມ່ນການຊີ້ເປົ້າໂຈມຕີເຄື່ອງບິນເທບຂອງປະເທດສະຫະລັດອາເມລິການັ້ນເອງ. ອາເມລິກາຕ້ອງຫວາດລະແວງສົງໄສຢ່າງແນ່ນອນທ່ານຜູ້ຊົມ. ແລະ ທີ່ສຳຄັນ ເຖິງແມ່ນວ່າອາເມລິກາຈະຫວາດລະແວງສົງໄສປະເທດຈີນ ປະເທດຣັດເຊຍປະການໃດກໍແລ້ວແຕ່, ແຕ່ວ່າອາເມລິກາເອງກໍບໍ່ສາມາດເຮັດຫຍັງກັບປະເທດຈີນ ແລະ ກັບປະເທດຣັດເຊຍໄດ້. ອາເມລິກາເອງກໍຄົງຈະໄດ້ແຕ່ນັ່ງເຈັບແຄ້ນແໜ້ນໃຈ ແລະ ກໍຊອກຫາວິທີການຕອບໂຕ້ປະເທດຈີນກັບປະເທດຣັດເຊຍ ກະຊິປະມານນີ້ທ່ານຜູ້ຊົມ. ບໍ່ສາມາດໄປໂຈມຕີປະເທດຈີນ, ບໍ່ສາມາດໄປໂຈມຕີປະເທດຣັດເຊຍໄດ້. ອາເມລິກາຄົງໄດ້ຕັ້ງແຕ່ຍິງຖະຫຼົ່ມປະເທດອີຣານໜັກໜ່ວງຂຶ້ນ ເພື່ອເປັນການຕອບໂຕ້ ແລະ ກໍເປັນສັນຍານບົ່ງບອກວ່າ ຫ້າມເຂົ້າມາຫຍຸ້ງກ່ຽວ, ຫ້າມເຂົ້າມາແນວນັ້ນແນວນີ້. ເພາະວ່າເຮັດຫຍັງປະເທດຈີນກັບປະເທດຣັດເຊຍບໍ່ໄດ້ນັ້ນເອງທ່ານຜູ້ຊົມ. ທີ່ສຳຄັນພວກເຮົາຈະສັງເກດເຫັນວ່າ ເວລານີ້ນັ້ນ ອາເມລິກາບໍ່ມີປະສິດທິພາບໃນການຮັກສາໂຕເອງ, ບໍ່ມີປະສິດທິພາບໃນການປົກປ້ອງປະເທດພັນທະມິດຂອງຕົນເອງໃນພູມິພາກຕາເວັນອອກກາງ ແລະ ກໍບໍ່ມີປະສິດທິພາບທີ່ຈະປົກປັກຮັກສາຊັບສິນ ຊັບພະຍາກອນອີ່ຫຍັງຕ່າງໆ, ລວມທັງກຳລັງພົນຂອງຕົນເອງໃນຖານທັບຂອງສະຫະລັດອາເມລິກາຢູ່ພູມິພາກຕາເວັນອອກກາງໄດ້ອີກຕໍ່ໄປແລ້ວທ່ານຜູ້ຊົມ. ທຸກສະຖານທີ່ທຸກບ່ອນໄດ້ຕົກເປັນເປົ້າໂຈມຕີໃຫ້ແກ່ກອງທັບຂອງອີຣານໄປເປັນທີ່ຮຽບຮ້ອຍແລ້ວ ແລະ ອີຣານເອງກໍໄດ້ອອກມາປະກາດໃຫ້ຄຳໝັ້ນສັນຍາໝັ້ນໜັກໝັ້ນໜາວ່າ ອີຣານນັ້ນຈະໂຈມຕີບັນດາຈຸດຍຸດທະສາດຕ່າງໆຂອງສະຫະລັດອາເມລິກາ, ບໍ່ວ່າຈະເປັນຈຸດຍຸດທະສາດທາງດ້ານພົນລະເຮືອນກໍດີ, ຈຸດຍຸດທະສາດທາງດ້ານການທະຫານກໍດີ, ອາເມລິກາຈະຕ້ອງຕົກເປັນເປົ້າໂຈມຕີ ຫຼື ບັນດາປະເທດພັນທະມິດຕ່າງໆ ທີ່ພະຍາຍາມເປັນ ອັນນີ້ເຂົາເອີ້ນວ່າພາດເນີ ເປັນຜູ້ໃຫ້ການສະໜັບສະໜູນສະຫະລັດອາເມລິກາໂຈມຕີປະເທດອີຣານ, ລະວັງໂຕໄວ້, ອີຣານບອກແນວນັ້ນເນາະ, ອີຣານບອກແນວນັ້ນແລ້ວໃດ໋. ບໍ່ວ່າຈະເປັນສູນເຕັກໂນໂລຊີອີ່ຫຍັງຕ່າງໆ ໂດຍສະເພາະແມ່ນ Microsoft ກໍດີ, Nvidia ກໍດີເນາະ, ອີ່ຫຍັງກໍ Starlink ຂອງ Elon Musk ນີ້ນະ ກໍດີເນາະ, ອີຣານຈະທຳລາຍມັນໃຫ້ຮາບຄາບໄປຕາມໆກັນ. ອີຣານຈະບໍ່ໄວ້ໜ້າພວກນາຍທຶນໜ້າເລືອດເຫຼົ່ານີ້ທັງນັ້ນທ່ານຜູ້ຊົມ. ອັນນັ້ນຄືການອອກມາສະແດງປະຕິກິລິຍາຂອງປະເທດອີຣານທີ່ມີຕໍ່ສະຫະລັດອາເມລິກາ ແລະ ກໍ ການສ້າງຄວາມເສຍຫາຍໜັກໜ່ວງໃຫ້ກັບກອງທັບຂອງສະຫະລັດອາເມລິກາໃນເວລານີ້ນັ້ນເອງທ່ານຜູ້ຊົມ. ແລະ ຂ້າພະເຈົ້າເຊື່ອແນ່ວ່າສະຫະລັດອາເມລິກາໃນເວລານີ້ກໍຄົງຈະນັ່ງບໍ່ຕິດເຊັ່ນດຽວກັນ ທີ່ເຫັນກອງທັບ ແລະ ກໍກຳລັງພົນຂອງຕົນເອງນັ້ນຖືກທຳລາຍລາຍວັນຢູ່ໃນພູມິພາກຕາເວັນອອກກາງໃຫ້ເສຍຫາຍໜັກໜ່ວງເຖິງຂະໜາດນີ້ທ່ານຜູ້ຊົມ. ສະບາຍດີ.